ທັກທາຍສະບາຍດີທ່ານຜູ້ຊົມທຸກທ່ານ, ຂໍຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຂັນບ້ານນາເດີ້. ມື້ນີ້ບ່າວຂັນບ້ານນາກໍຊິພາພີ່ພານ້ອງ ພາທ່ານຜູ້ຊົມເນາະ ມາທ່ຽວງານບຸນເຂົ້າເປືອກເຂົ້າສານທີ່ບ້ານອອກເມືອງ ເມືອງຊະນະສົມບູນ ແຂວງຈຳປາສັກເນາະ ເຊິ່ງເປັນບ້ານເກີດຂອງບ່າວຂັນເອງເນາະ. ບັນຍາກາດຊິເປັນແນວໃດນັ້ນ ບ່າວຂັນຊິພາທ່ານຜູ້ຊົມມາຊົມພາບບັນຍາກາດກັນເດີເນາະ. ໃສ່ເຂົາໄດ້ປະກວດໃສ່ ໂອ້ ອັນນີ້ກໍແມ່ນພາບບັນຍາກາດສົດໆ ທີ່ບ່າວຂັນໄດ້ເອົາມາຝາກມາຕ້ອນທ່ານຜູ້ຊົມເນາະ ໄດ້ເບິ່ງໄດ້ຊົມກັນເນາະ. ເປັນບ້ານຂອງບ່າວຂັນເອງທຸກຄົນເນາະ, ບ້ານພັດທະນາອອກເມືອງ ກໍໄດ້ຈັດງານບຸນເຂົ້າເປືອກເຂົ້າສານຂຶ້ນເນາະ ເປັນການສືບສານປະເພນີອັນດີງາມຂອງບ້ານເຮົາເນາະ. ມາ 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 ພີ່ນ້ອງ ມາ ມາເບິ່ງນຳກັນເດີທ່ານຜູ້ຊົມເດີ, ມາເບິ່ງການຈັດງານບຸນປະເພນີນຳກັນເນາະ. ມາ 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 ທຸກຄົນມາເບິ່ງນຳກັນມາ. ຈັດຍິ່ງໃຫຍ່ເນາະ. ນີ້ແຫຼະ ໂອ້ ສວຍງາມພີ່ນ້ອງເອີຍນີ້ ອະລັງການ. ກໍຊິເຫັນຄືກັນເນາະ, ອັນນີ້ເປັນປະເພນີທີ່ພວກເຮົາເພິ່ນປະຕິບັດມາເນາະ. ສະນັ້ນແຫຼະ ການສ້າງຜາກະກຽມກໍໃຊ້ເວລາຫຼາຍວັນສົມຄວນ, ກໍດ້ວຍແຮງສັດທາ ດ້ວຍກຳລັງສັດທາ ດ້ວຍກຳລັງຊັບ ກຳລັງສັດທາຂອງຕົນຍາດໂຍມລູກຫຼານຊາວບ້ານຂອງພວກເຮົາ ຕະຫຼອດເຖິງອຳນາດການປົກຄອງ ເຖົ້າແກ່ສາລະວັດແນວໂຮມ ກໍໄດ້ຮ່ວມກັນອອກແຮງເນາະ, ມີເຂົ້າປາອາຫານກໍມາສູ່ກັນກິນ ເພື່ອຫ້າງຫາກະກຽມ, ຜູ້ໜຶ່ງຈັບຕອກ ຜູ້ໜຶ່ງຕັດໄມ້ ແບ່ງວຽກແບ່ງໜ້າທີ່ກັນເປັນລະບົບເນາະ, ຈຶ່ງໄດ້ສຳເລັດຫ້າງຫາກະກຽມກະດັ່ງທີ່ບັນດາທ່ານໄດ້ກະໄດ້ເຫັນເນາະ. ສຳລັບໃນບ້ານອອກເມືອງຂອງພວກເຮົາເນາະ ແມ່ນໄດ້ຈັດຕັ້ງປະຕິບັດມາ ດັ່ງເຫັນຢູ່ໃນນີ້ ເຫັນຢູ່ເປັນແບບໄດ້ປະມານ 2-3 ປີທີ່ປະຍຸກ ທີ່ມີການປະຍຸກໃນການສ້າງ ຫຼືວ່າຕັ້ງບຸນເນາະ. ເຊິ່ງເມື່ອກ່ອນບຸນກອງເຂົ້າເພິ່ນກໍເຮັດແບບປະຖົມປະຖານ ເຮັດແບບປະຖົມປະຖານ ເນື່ອງຈາກຂາດການ ຂາດແຮງຈູງໃຈເນາະ. ເຊິ່ງອາດຕະມາ ຫຼືວ່າຂ້ານ້ອຍກໍເຫັນຕາມເຟສຕາມລາຍແຫຼະ ເຫັນບ່ອນອື່ນເຂົາເຮັດຢູ່ເດ້. ຂໍອະໄພເດີ ເຊິ່ງເຫັນບ່ອນອື່ນເພິ່ນເຮັດເນາະ ກໍເລີຍຢາກລອງມາເຮັດເບິ່ງ ເຊິ່ງກໍເປັນປີທົດລອງ ໄດ້ມາ 2 ປີແລ້ວ ປີນີ້ກໍເລີຍວ່າລອງເອົາຈິງເບິ່ງເນາະ. ການເຮັດບຸນກອງເຂົ້າ ເນື່ອງຈາກເປັນການສ້າງຄວາມສະໝານສາມັກຄີ ກໍຍັງເປັນການຕອບບຸນແທນຄຸນ ຮູ້ຈັກຄຸນເຂົ້າຄຸນນ້ຳ.